ອເຄເນາະ ມື້ນີ້ກໍສະບາຍດີທຸກໆຄົນອີກຄັ້ງໜຶ່ງເນາະ. ມື້ນີ້ກໍຊິມາແນະນຳລະບົບເຕີມເງິນດີໆ ກໍຄືລະບົບເຕີມເງິນ ວີທອບອັບ ເນາະ ເປັນລະບົບເຕີມເງິນ ເຕີມມູນຄ່າໂທອອນລາຍເນາະ ໃຊ້ໄດ້ທັງຫຼັກ 9 ຫຼັກ 5 ຫຼັກ 2 ເນາະ. ທ່ານຈະມີເງິນ 10,000 ທ່ານສາມາດເລືອກເຕີມໄດ້ເລີຍ ຢາກເຕີມເບີຫຼັກໃດກໍໄດ້ ໂດຍທີ່ບໍ່ເລືອກ ບໍ່ຈຳແນກເນາະ. ແລ້ວຂໍ້ດີຂອງລະບົບມັນຄືແນວໃດ? ມັນກໍຄ້າຍໆລະບົບເຕີມເງິນອອນລາຍຢູ່ປັດຈຸບັນນີ້ ກໍຈະທີ່ຄຸ້ນຫູ ແລະ ຄຸ້ນຕາກັນມາຕະຫຼອດ ກໍຄືຈະເຕີມດ້ວຍນີ້ເນາະ BCL One ເນາະ ເປັນລະບົບເຕີມເງິນອອນລາຍຂອງທະນາຄານ. ແຕ່ລະບົບເຕີມເງິນອອນລາຍຂອງ BCL One ນີ້ ກໍຄືບັນຊີທະນາຄານເຈົ້າໂຕໜຶ່ງ ເຈົ້າຈະສາມາດແຕ່ຕິດຕັ້ງໃສ່ໂທລະສັບໜ່ວຍດຽວເນາະ ແລ້ວກໍເວລາໂທລະສັບໜ່ວຍທີ່ເຈົ້າຕິດຕັ້ງນີ້ບໍ່ມີອິນເຕີເນັດ ເຈົ້າກໍບໍ່ສາມາດເຂົ້າໄປເຕີມເງິນໄດ້ແມ່ນບໍ່? ຂໍ້ແຕກຕ່າງຂອງແອັບຂອງເຮົາຄື ຖ້າເຈົ້າສະໝັກແລ້ວປຸບ ເຈົ້າຈື່ລະຫັດຜ່ານ ເຈົ້າຈື່ລະຫັດສະມາຊິກ ເຈົ້າສາມາດເຂົ້າໂທລະສັບໜ່ວຍໃດກໍໄດ້ ຫຼືແມ່ນກະທັ່ງຄອມພິວເຕີໜ່ວຍໃດກໍໄດ້ທີ່ມີອິນເຕີເນັດ ແລ້ວເຂົ້າໄປເຕີມເງິນໄດ້ ສາມາດເຕີມໄດ້ທຸກເບີ ແລ້ວກໍທຸກຫຼັກ ບໍ່ວ່າຈະເປັນເບີເຈົ້າ ເບີໝູ່ ເບີຄອບຄົວເນາະ ເບີແຟນ ເບີໃຜກໍໄດ້ ເຕີມຍາມໃດກໍໄດ້ 24 ຊົ່ວໂມງເນາະ ຍາມໃດທີ່ຈຳເປັນຕ້ອງການກໍສາມາດເຕີມໄດ້ເນາະ. ແລ້ວຖາມວ່າຈະເອົາເງິນເຂົ້າລະບົບແນວໃດ? ງ່າຍໆເນາະ ກໍຄືເຈົ້າເອົາເງິນເຂົ້າລະບົບ BCL One ຫັ້ນແຫຼະ ກໍຄືເຈົ້າຕ້ອງໄດ້ໂອນເຂົ້າໄປໃນບັນຊີຂອງເຈົ້າແມ່ນບໍ່? ໂອນເງິນສົດເຂົ້າໄປ. ໂຕນີ້ກໍຄືກັນເນາະ ພຽງແຕ່ເຈົ້າມີ BCL One ເຈົ້າກໍໂອນເງິນຈາກ BCL One ເຂົ້າໄປໃນລະບົບຂອງພວກເຮົາ. ໂອນເຂົ້າ 10,000 ເຈົ້າກໍຈະມີເງິນ 10,000 ເອົາໄວ້ເຕີມບັດ ເຕີມເບິດແລ້ວເຈົ້າກໍໂອນເຂົ້າໃໝ່ ເປັນຈັ່ງຊີ້ເນາະ. ແລ້ວມາເບິ່ງວ່າເວັບໄຊເຮົາແມ່ນໂຕໃດເນາະ. ທຸກໆໂທລະສັບທຸກໜ່ວຍເນາະ ຈະມີນີ້ເນາະ ສັງເກດເບິ່ງຈະມີໂຕນີ້ Google Chrome ເນາະ ໂຕທີ່ເອົາໄວ້ສຳລັບເບິ່ງເຂົ້າເນັດ ເຂົ້າໄປຄົ້ນຫາອີ່ຫຍັງຕ່າງໆທາງເວັບໄຊເນາະ. ເຮົາເຂົ້າມາປຸບເນາະ ໃຫ້ເຮົາຂຽນໃສ່ຊື່ຂອງລະບົບຂອງເຮົາເລີຍເນາະ ກໍຄື ວີທອບອັບ ເນາະ ແລ້ວກໍບີບຄົ້ນຫາເລີຍເນາະ ບີບໄປເນາະ. ຕິກຕອກ ຕິກຕອກ ເນັດຊ້າເນາະ ຊ້າຫຼາຍ. ຊ້າຈັ່ງໃດມັນກໍມາຮອດຄືເກົ່າເນາະ ລໍຖ້າກັນໜ້ອຍໜຶ່ງເນາະ. ນີ້ເນາະ ໃຫ້ເຮົາສັງເກດເບິ່ງໂຕທຳອິດເລີຍເນາະ ກໍຄື venturelaoservice.com ເນາະ ເວັບໄຊໂຕນີ້ສະແດງວ່າຕົງເປະເລີຍເນາະ ເວັບໄຊຂອງບໍລິສັດເຮົາເລີຍເນາະ ລະບົບເຕີມເງິນຂອງພວກເຮົາ. ຕິກເຂົ້າໄປອີກບາດໜຶ່ງເນາະ ເຮົາບໍ່ຮູ້ວ່າມັນເປັນຫຍັງເນາະ ຄືຊ້າແທ້ເນາະ. ເອົາໃໝ່ ຂໍໂທດຫຼາຍໆ ເນັດກາກເວີຍ. ຫຼັງຈາກເຂົ້າມາໜ້ານີ້ເນາະ ເຈົ້າຈະມີລະຫັດສະມາຊິກ ແລະ ລະຫັດຜ່ານເນາະ. ເວລາເຈົ້າສະໝັກ ເຈົ້າຈະໄດ້ລະຫັດສະມາຊິກມາ. ຂ້ອຍຈະຍົກຕົວຢ່າງກໍຄືບັນຊີຂອງຂ້ອຍເນາະ ຂ້ອຍໄດ້ຕັ້ງລຽບຮ້ອຍເນາະ 14632 ເນາະ ບັນຊີສະມາຊິກຂ້ອຍ. ແລ້ວໂຕນີ້ກໍຄືລະຫັດຜ່ານ ຈະໃຫ້ທຸກຄົນເບິ່ງເລີຍເນາະ ສາທິດຕົວຢ່າງເນາະ ກໍຄື 855016 ເນາະ. ແລ້ວ copy ເອົາ security code ນີ້ເນາະ copy ເອົາ ແລ້ວກໍມາວາງຢູ່ລຸ່ມນີ້ ເພື່ອປ້ອງກັນພວກໂຣບອດ ພວກຄອມຕ່າງໆເຂົ້າອັດຕະໂນມັດເນາະ. ຫຼັງຈາກນັ້ນເຂົ້າໄປແລ້ວກໍບີບ log in ເຂົ້າໄປເລີຍເນາະ. ບັນຊີນີ້ເນາະ ຂ້າພະເຈົ້າໄດ້ຕັ້ງລຽບຮ້ອຍ ແລ້ວກໍສະໝັກລຽບຮ້ອຍ ແລ້ວກໍເຕີມເງິນເຂົ້າໄປແລ້ວເນາະ ເຕີມເງິນເຂົ້າໄປແລ້ວປະມານຢູ່ 40 ເປັນ 80 ກໍແສນກວ່າໆເນາະ ເວົ້າໄປເວົ້າມາສະຫຼຸບແລ້ວເນາະ ກໍຄືແສນກວ່າໆ ຂ້າພະເຈົ້າກໍສາມາດເຕີມເບິດແສນກວ່າໆນີ້ ຂ້າພະເຈົ້າກໍໂອນເຂົ້າໃໝ່ເນາະ ໂອນເຂົ້າໃໝ່ແລ້ວ ແລ້ວກໍເຕີມໃໝ່ ເຕີມຈົນໝົດ ແລ້ວກໍໂອນເຂົ້າໃໝ່. ຄວາມໝາຍກໍຄືຈັ່ງຊີ້ເນາະ ຂໍ້ດີມັນກໍຄືເຮົາເຕີມຢູ່ໃນນີ້ກໍຄືສະດວກສະບາຍ ບໍ່ຖ້າໄປອອກໄປຊື້ຢູ່ນອກເວລາຈຳເປັນເນາະ. ແລ້ວຂໍ້ດີອີກຂໍ້ໜຶ່ງກໍຄືສາມາດໃຊ້ໄດ້ທຸກໆໜ່ວຍທີ່ມີອິນເຕີເນັດເນາະ ບໍ່ວ່າຈະເປັນໂທລະສັບ ຫຼື ຄອມເນາະ ກໍສາມາດໃຊ້ໄດ້. ຄັນເວົ້າລ້າໆກໍຊິວ່າເຮົາຂີ້ຕົວະເນາະ ລອງສັງເກດເບິ່ງຄອມເນາະ ເອົາມາເບິ່ງເລີຍເນາະ. ສົມມຸດເຮົາມາເຂົ້າໜ້າຄອມນີ້ເນາະ ຂ້າພະເຈົ້າກໍຈະເຂົ້າອັນ ເວັບໄຊຕົວໃດກໍໄດ້ເນາະ Google Chrome ກໍໄດ້ເນາະ ຫຼືວ່າຈະເຂົ້າອັນນ່າ ເປັນເວັບໄຊຂອງຄອມພິວເຕີ ກໍຄື Firefox ອີ່ຫຍັງກໍໄດ້ເນາະ ເຂົ້າໄດ້ໝົດເນາະ. ຫຼັງຈາກເຂົ້າມາແລ້ວ ໃຫ້ພິມຄຳວ່າ V Top Up ເນາະ V ຂໍໂທດ ຂໍປ່ຽນພາສາ V Top ຂໍຂຽນບຶດໜຶ່ງ Top Up ເນາະ ນີ້ເນາະ V Top Up ແລ້ວໃຫ້ກົດ Enter ເນາະ ຄົ້ນຫາເນາະ ກົດຄົ້ນຫາເລີຍເນາະ ປັບ ນີ້ເນາະ ມັນຈະອອກມາ ຂໍໂທດເດີ ຂຽນຢູ່ເທິງນີ້ຜິດ ລົບຕົວ G ອອກກ່ອນເນາະ ນີ້ເນາະ V Top Up ເນາະ ຄົ້ນຫາໃໝ່ເນາະ Enter ປັບ ນີ້ເນາະ ມັນຈະອອກມານີ້ເນາະ Venture Lao Service ສະແດງວ່າໜ້ານີ້ຖືກຕ້ອງ ກົດເຂົ້າໄປເລີຍເນາະ ກົດຕິກເຂົ້າໄປເລີຍ ປັບ ຫຼັງຈາກມານີ້ ເຮົາກໍສາມາດລັອກອິນເຂົ້າໄປໄດ້ເລີຍ ກໍຄືລະຫັດຕົວເກົ່າເຮົາເນາະ ກໍຄື 14632 ເນາະ 14632 ເນາະ ແລ້ວໃສ່ລະຫັດຜ່ານເຮົາເລີຍ ກໍຄືລະຫັດຜ່ານຂອງຂ້ອຍກໍ 855016 ເນາະ ເອົ້າ ໂທດ ມັນບໍ່ໄດ້ ຄອມພິວເຕີຂ້ອຍມັນເລີ່ມອັນນັ້ນແລ້ວ 855016 ເຮັດຊ້າໆ ແບບລະອຽດເນາະ ແມ່ນໃຜທີ່ເຂົ້າໃຈໄວກໍຂໍໂທດຂໍອະໄພເນາະ. ຫຼັງຈາກຕົວນີ້ສົມມຸດວ່າກັອບບໍ່ໄດ້ເນາະ ເຮົາຂຽນໃສ່ເລີຍກໍໄດ້ເນາະ 741306 ເນາະ 741306 ອ້າວ ມັນມາໜ້າຈໍເອງ ຂໍໂທດເນາະ. ຫຼັງຈາກພິມລະຫັດແລ້ວ ແລ້ວກໍພິມ Security Code ແລ້ວ ແລ້ວກໍໃຫ້ເຂົ້າລັອກອິນເລີຍເນາະ. ປັບເນາະ ນີ້ເນາະ ມັນຈະໄດ້ໜ້າຕາແອັບເຕີມເງິນຄືແນວນີ້ ເງິນເຮົາຈະຢູ່ນີ້ເນາະ ກໍຄືເຮົາເບິ່ງມື້ກີ້ກໍ 20,000 ຢູ່ນີ້ 22 ຢູ່ນີ້ 48 ຢູ່ນີ້ 400,000 ປາຍເນາະ ກໍລວມໄປແລ້ວຖືກ 4-5 ແສນນີ້ແຫຼະເນາະ ຂ້າພະເຈົ້າເອົາເຂົ້າໄວ້ເນາະ ກໍສາມາດເອົາໄວ້ຂາຍບັດເລີຍກໍໄດ້ເນາະ. ທຸກໆຄັ້ງທີ່ເຕີມໃຫ້ ເບີໃດກໍຢ່າເນາະ ເຕີມ 10,000 ກໍຈະໄດ້ 500 ເຕີມ 100,000 ກໍຈະໄດ້ 5,000 ເຕີມເທົ່າໃດໄດ້ເທົ່ານັ້ນເນາະ ໄດ້ 5% ຂອງມູນຄ່າທີ່ທ່ານເຕີມແຕ່ລະຄັ້ງເນາະ ຄວາມໝາຍມັນກໍຈະຄືຈັ່ງຊັ້ນເນາະ. ບັດນີ້ເຕີມຈັ່ງໃດ ເຮົາຊິມາສັງເກດ ເຮົາຊິມາໃຫ້ເບິ່ງເລີຍເນາະ ວ່າເຕີມຈັ່ງໃດ. ເອົາ ເຮົາມາເຕີມຢູ່ໂທລະສັບເລີຍເນາະ ເພາະວ່າໂທລະສັບເຮົາມີເບີເນາະ ໂທລະສັບເຮົາມີເບີ. ກ່ອນຊິເຕີມເນາະ ຊິໃຫ້ເບິ່ງເງິນເລີຍ ໃຫ້ລະອຽດເລີຍເນາະ 122 ເນາະ ເບິ່ງເງິນຢູ່ໃນບັນຊີຂອງຂ້າພະເຈົ້າເລີຍ ເງິນໃນເບີວ່າຊັ້ນຊະເນາະ. ຕອນນີ້ເງິນໃນເບີຂອງຂ້ອຍມີ 16,038 ກີບເນາະ ເບີໂທ 95452465 ເນາະ. ຂ້າພະເຈົ້າຊິລອງເຕີມໃສ່ເບີນີ້ ແລ້ວກໍມີເງິນເທົ່ານີ້ເນາະ ຂ້າພະເຈົ້າຊິລອງເຕີມໃສ່ 5,000 ເບິ່ງເນາະ ມັນຈະເປັນ 21,000 ປາຍເນາະ 21,038 ກີບເນາະ. ເຮົາມາສັງເກດເບິ່ງນຳກັນເລີຍເນາະ ສົມມຸດວ່າຂ້ອຍເຂົ້າໄປແອັບອີກຄັ້ງໜຶ່ງເນາະ ຂໍໂທດ ເຂົ້າຜິດເນາະ. ຫຼັງຈາກຂ້ອຍເຂົ້າແອັບແລ້ວເນາະ ຂ້ອຍກໍສາມາດເຂົ້າໄປເຕີມເງິນເລີຍ ໂດຍການກົດເຂົ້າບ່ອນສາມຂີດນີ້ເນາະ ເຂົ້າບ່ອນຕື່ມມູນຄ່າໂທ. ຫຼັງຈາກເຂົ້າມາບ່ອນຕື່ມມູນຄ່າໂທແລ້ວ ຂ້າພະເຈົ້າກໍຈະຕື່ມໃສ່ອັນເບີໂທຂອງຂ້າພະເຈົ້າເນາະ ທີ່ມື້ກີ້ນີ້. ກ່ອນຊິໃສ່ເບີໂທຕ້ອງໃສ່ 20 ກ່ອນເນາະ ກໍຄືເບີໂທກໍໃສ່ 20 ຄວາມໝາຍກໍຄື 020 ຫັ້ນແຫຼະ ແຕ່ວ່າເຮົາເອົາສູນທາງໜ້າອອກເນາະ ເອົາແຕ່ 20. ຄັນເບີຕັ້ງໂຕະກໍໃສ່ 30 ຄັນເບີ 021 ກໍໃສ່ 21 ກ່ອນ ແລ້ວຈຶ່ງຕາມດ້ວຍເບີເນາະ ກໍຄືເບີຂ້າພະເຈົ້າເນາະ ກໍຄືມື້ກີ້ນີ້ 95452465 ເນາະ. ຫຼັງຈາກນັ້ນກໍກົດຕໍ່ໄປເນາະ ໃຫ້ລະບົບກວດສອບວ່າມັນມີເບີແທ້ບໍ່. ມີເນາະ ມັນເປັນລະເບີຂອງ Unitel ສະແດງວ່າຂ້າພະເຈົ້າຢາກເຕີມ 5,000 ເນາະ ສາມາດກົດເລືອກເລີຍເນາະ ອັນຈຳນວນເງິນ ຫຼືວ່າທ່ານບໍ່ພໍໃຈ ທ່ານຢາກເຕີມເທົ່າໃດກໍໄດ້ເນາະ. ສົມມຸດວ່າ ຂ້າພະເຈົ້າຈະເຕີມໃຫ້ເບິ່ງເລີຍເນາະ ສົມມຸດວ່າຂ້າພະເຈົ້າຢາກເຕີມ 6,500 ເນາະ 5,500 ຊະ 5,500 ເນາະ. ເອົ້າ ຂຽນ 5,500 ກໍຜິດບັດນີ້ 5,500 ເນາະ ມັນຈະເປັນຈັ່ງຊີ້ເນາະ. ໃຫ້ສັງເກດເບິ່ງເນາະ ເງິນໂບນັດຂອງ 5,500 ມັນຈະມາຂຶ້ນ 5% ຂອງ 5500 ມັນຈະມາຂຶ້ນຢູ່ນີ້ເນາະ ຢູ່ບ່ອນ V Point ນີ້ເນາະ. ສ່ວນເງິນທີ່ເຮົາເຕີມແມ່ນຢູ່ນີ້ເນາະ ມັນຈະຫັກອອກໄປ 5500 ເນາະ. ເຮົາມາສັງເກດເບິ່ງເນາະ 22,000 ເນາະ 5500 5% ຂອງ 5500 ກໍຊິມີຢູ່ປະມານຢູ່ 200 ປາຍເນາະ. ລອງເບິ່ງວ່າເຮົາຊິໄດ້ 22,200 ປາຍບໍ່ເນາະ ກໍລອງເບິ່ງ ບໍ່ 200 ປາຍກໍ 300 ນີ້ແຫຼະເນາະ. ສັງເກດເບິ່ງດີໆເນາະ ເຮົາຈະໄດ້ 5% ທຸກຄັ້ງທີ່ເຮົາເຕີມວ່າຊັ້ນຊະ ເຕີມປຸບເຮົາກໍໄດ້ປັບເນາະ. ເຮົາລອງເຕີມເບິ່ງເລີຍເນາະ ກົດເຕີມເງິນເລີຍ ເບີນີ້ເນາະ. ຫຼັງຈາກເຕີມປຸບ ທາງສູນຢູນິເທວກໍຈະສົ່ງຂໍ້ຄວາມມາວ່າເຮົາໄດ້ເຕີມເງິນເນາະ. ສັງເກດເບິ່ງນຳກັນເນາະ ຢືນຢັນປັບເນາະ ສະແດງວ່າເຮົາ success ນີ້ເນາະ ກໍສະແດງວ່າສຳເລັດແລ້ວເນາະ. ບີບໂອເຄເລີຍເນາະ. ສັງເກດເບິ່ງເນາະ ເງິນເຮົາມື້ກີ້ນີ້ 20,000 ເນາະ ມັນຈະຕັດໄປ 5500 ກໍເຫຼືອ 14,500 ແມ່ນບໍ່? ນີ້ເນາະ ຖືກຕາມທີ່ເຮົາເວົ້າເລີຍເນາະ ກໍຄືເຫຼືອໄດ້ 22,200 ປາຍ ແຕ່ມັນລວມກັບເງິນທີ່ເຮົາມີຢູ່ແລ້ວມັນຈະເປັນ 300 ເນາະ. ເດ້ ພໍດີເລີຍເນາະ ໂຕນີ້ກໍພໍດີ ຢູນິເທວບອກມາເລີຍເນາະ. ລອງເຂົ້າໄປເບິ່ງເລີຍ ໂຕໃດລະເນາະ ໂຕນີ້ເນາະ ນີ້ເນາະ ເດ້ ສູນຢູນິເທວບອກວ່າເຮົາໄດ້ເຕີມເງິນສຳເລັດແລ້ວ 5500 ເນາະ ໃນເວລາ 19 ໂມງ 24 ເນາະ ດຽວນີ້ 19 ໂມງ 25 ເນາະ ກະຖືວ່າຣຽວທາມເລີຍເນາະ. ເຕີມປຸບມັນກໍຈະມາປັບເລີຍ ງ່າຍໆເນາະ ສາມາດເຕີມໃຫ້ເບີໃດກໍໄດ້ເນາະ ເບີເພື່ອນ ເບີແຟນ ເບີໃຜກໍໄດ້ ກໍສາມາດເຕີມໄດ້ເນາະ. ມັນກໍຈະມີແນວນີ້ ຂໍ້ດີກໍແບບເຮົາບໍ່ຕ້ອງອອກໄປຊື້ຢູ່ຮ້ານ ໄປຊື້ຢູ່ຮ້ານແມ່ນໃຜກຳໄລ ແມ່ຄ້າກຳໄລ. ອັນນີ້ເຮົາໄດ້ຄວາມສະດວກສະບາຍ ເຕີມເອງ ໄດ້ກຳໄລເອງພ້ອມເນາະ ເປັນການຢອດຫຼຽນ ແຕ່ລະມື້ທີ່ທ່ານເຕີມ ທ່ານກໍເປັນການຢອດຫຼຽນລົງມານີ້ ສະແດງວ່າທ່ານກໍເປັນການປະຢັດເງິນຂອງທ່ານໄປໃນໂຕເລີຍວ່າຊັ້ນຊະ. ເຕີມເທົ່າໃດເຮົາກໍຢອດຫຼຽນເທົ່ານີ້ ເຕີມເທົ່າໃດເຮົາຢອດຫຼຽນເທົ່ານີ້ຊີ້ນະ. ແລ້ວຫຼັງຈາກເງິນຢູ່ນີ້ເຈົ້າມີຫຼາຍເນາະ ກໍຄື 22,000 ຈົນຮອດແສນເນາະ. ສົມມຸດວ່າເງິນຮອດແສນ ເຈົ້າຢາກໂອນອອກມາບັນຊີທະນາຄານກໍໄດ້ ຫຼືເຈົ້າຈະໂອນຂຶ້ນໄປເປັນເງິນໄວ້ເຕີມກໍໄດ້ເນາະ. ສັງເກດເບິ່ງ ຊິເຮັດວິທີ ສົມມຸດວ່າໂອນເງິນໄວ້ຂຶ້ນໄປເຕີມເນາະ ຄືຂ້ອຍມີ V Point 22,000 ເນາະ ຂ້ອຍຊິໂອນໄວ້ໄປເຕີມເນາະ. ບາດນີ້ຂ້ອຍຢາກໂອນ ຂ້ອຍກໍເຂົ້າມາບ່ອນສາມຂີດນີ້ເນາະ ແລ້ວກໍເຂົ້າບ່ອນຫ້ອງຄະແນນເນາະ ແລ້ວຂ້ອຍກໍມາບ່ອນປ່ຽນເນາະ ປ່ຽນເງິນ ປ່ຽນ V Point ເປັນ T Point ເນາະ. ຂ້ອຍຈະປ່ຽນ 5500 ເນາະ ໃຫ້ມັນເປັນ 20,000 ຄືເກົ່າ ລອງເບິ່ງເນາະ. ຂ້ອຍກໍບີບຈຳນວນເງິນໃສ່ເລີຍ 5500 ເນາະ. ຫຼັງຈາກນັ້ນຂ້ອຍກໍກົດຕົກລົງ ບີບໂອເຄ. ສັງເກດເບິ່ງວ່າເງິນມັນຈະຂຶ້ນມານີ້ເນາະ 5500 ມາເປັນ 20,000 ເນາະ. ໂອເຄເນາະ ກໍມີແຕ່ສ່ຳນີ້ເນາະ ງ່າຍໆເນາະ. ສາມາດປະຢັດເງິນຊ່ວຍພໍ່ຊ່ວຍແມ່ໄດ້ເນາະ ແລ້ວກໍເປັນເງິນອອມ ເງິນອອມຂອງເຮົາ ສາມາດເອົາໄປໄວ້ເຕີມຕໍ່ໜ້າເນາະ. ສັງເກດ ຄິດວ່າສົມມຸດວ່າເຈົ້າມີໝູ່ຫຼາຍ ຫຼືວ່າມີລູກຄ້າຫຼາຍເນາະ ເຕີມໃຫ້ລູກຄ້າ ເຈົ້າກໍໄດ້ກຳໄລເຈົ້າເອງ. ເຕີມຮອດແສນໜຶ່ງກໍໄດ້ເທົ່າໃດ 5,000 ເຕີມລ້ານໜຶ່ງກໍໄດ້ 50,000 ເນາະ. ເງິນລ້ານໜຶ່ງກໍບໍ່ແມ່ນຍາກດອກ ເຕີມລ້ານໜຶ່ງນີ້ປະມານມື້ໜຶ່ງສອງມື້ກໍໄດ້ລະ ເພາະຄັນເຮົາມີລູກຄ້າຫຼາຍ ຄັນເຮົາຢູ່ໂຮງຮຽນບໍ ຢູ່ທະຫານຕຳຫຼວດນີ້ ແນ່ນອນເລີຍ ເຕີມສະດວກສະບາຍ ເຂົາມີແຕ່ແຊັດມາແລ້ວບອກເຮົາເຕີມ ເຂົາຂີ້ຄ້ານຂູດ ບໍ່ຈຳເປັນຕ້ອງຂູດເນາະ ເຮົາເຕີມອອນລາຍເຂົາເລີຍ ເອົາເບີມາໃຫ້ເຮົາ ເຮົາກໍໂອນໃຫ້ ແລ້ວກໍລຽບຮ້ອຍເນາະ ງ່າຍໆເນາະ. ຂໍຂອບໃຈເນາະ ກໍມີແຕ່ສ່ຳນີ້.